ວ່າປິດເສັງ ແຕ່ເຂົາເຫັນວ່າໝໍ ບໍ່ແມ່ນໝໍນະ ແຕ່ວ່າຊິຫຼັບຕາໄປ ແຕ່ເຫັນວ່າເຂົາເອົາເຄື່ອງໃຫ້ ແຕ່ວ່າບໍ່ແມ່ນວ່າເຮັດຂີ້ຕົວະ. ອັນນີ້ເຮົາຕ້ອງເວົ້າອອກຕົວຈິງ ເວົ້າຂົນເຄື່ອງຂົນຂອງ ເຂົາເອົາເຄື່ອງໃຫ້ມາໄວ້ເຮືອນລຸງນຶກ ກໍລາວວ່າປິດເສັງເດ້ ມ.4 ວ່າຊິກັບບ້ານ ແລ້ວເຂົາເຈົ້າເອົາເຄື່ອງເອົາຂອງໃຫ້ ເມືອໄວ້ເຮືອນລຸງນຶກ. ໂອ້ ແຕ່ລະເທື່ອເຮົາບໍ່ເວົ້າອອກເດ້ ເຂົາຊິເຮັດຫຍັງ ແຕ່ບາງເທື່ອເຮົາເວົ້າໄປຢ້ານເຂົາຂີ້ຕົວະຫັ້ນນະ ເຂົາຂີ້ຕົວະພາບຕາຫັ້ນ ອັນນັ້ນ ເພາະວ່າອັນເພິ່ນຊິສິກຫັ້ນນະ ສິກແລ້ວຊິກັບບ້ານຊັ້ນນະ ບວດພໍດີ 4 ປີແລ້ວໃດ໋ ນັບແຕ່ຫ້ອງ ມ.1 ບໍ່ແມ່ນ 4 ປີ ຮຽນ ມ.1 ຢູ່ບ້ານລະໄປບວດພໍດີ ມ.2 ມ.3 ມ.4 3 ພັນສາ ອັນນັ້ນ 3 ປີແລ້ວ ອັນນັ້ນ ບາງເທື່ອມີຈິງ ເຮົາເວົ້າອອກແບບນີ້ ຫຼືວ່າສາຍຕາເຂົາຕຸ່ນໆນະ.